ສະບາຍດີ ສະບາຍດີເນາະ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ມາສວນຫຍ້າຄືເກົ່າເນາະ ແຕ່ວ່າເຮົາຈະມາສວນຕອນໃໝ່ເນາະ ສວນຕອນໃໝ່ ເພາະມື້ວານນີ້ເຮົາໄດ້ສຳເລັດຕອນໜຶ່ງເນາະ. ບັດນີ້ເຮົາມາສວນຕອນໃໝ່ ກົກສູງໆ ມັນກົກໝາກສົ້ມໂອເນາະ ເພາະວ່າຢູ່ສວນນີ້ຈະມີຄົບເນາະ ຂອງກິນຂອງຢາກ ມີຄົບ. ອັນນີ້ແມ່ນສວນກາເຟນ້ອຍເນາະ ຫຼືວ່າອາໂຣບິກາເນາະ. ມີກົກລຳໄຍ ແລ້ວກະກົກໝາກຂຽບເນາະ ສ່ວນໝາກຂຽບກະຈະມີໝາກຢູ່ ມີໝາກ ແລ້ວເຮົາຈະປູກເອງເນາະ. ອັນນີ້ເປັນໝາກຂຽບຝຣັ່ງເນາະ ໝາກຂຽບຝຣັ່ງ ແລ້ວກໍມີກົກໝາກຂາມເນາະ ແຕ່ວ່າຢູ່ສວນຂອງເຮົາຫັ້ນຈະມີຄົບເນາະ. ມາຝັ່ງນີ້ກະກົກໝາກສົ້ມໂອ ໝາກສົ້ມໂອໜ່ວຍໃຫຍ່ ຫຼືວ່າເອີ້ນໝາກກ້ຽງໃຫຍ່ເນາະ ໝາກກ້ຽງໃຫຍ່ ເພາະວ່າເຮົາຈະປູກເຮັດເປັນໂຮມ ແລ້ວກໍໄວ້ກິນໝາກເນາະ. ກົກໝາກກ້ຽງກໍມີເນາະ ແຕ່ວ່າຢູ່ສວນຂອງນ້ຳສົ້ມນີ້ຈະມີຄົບເນາະ ຂອງກິນຂອງຢາກ ໝາກກ້ຽງ ໝາກສົ້ມໂອ ແລ້ວກະໝາກນາວເນາະ. ອັນນີ້ແມ່ນຖຽງເນາະ ຖຽງຂອງນ້ຳສົ້ມເນາະ. ອັນນີ້ແມ່ນກອກນ້ຳເນາະ ກອກນ້ຳທີ່ວ່າເຮົາອິ້ວເອົາເນາະ ສະໄໝແຕ່ກີ້ເຂົາເຈົ້າຈະອິ້ວເນາະ ອິ້ວແລ້ວກະນ້ຳມັນອອກເນາະ ເພາະວ່າຢູ່ສວນເຮົາ ເຮົາຈະບໍ່ມີໄຟເດ້ ເຮົາຈະໃຊ້ແບບກອກອິ້ວເອົາເນາະ ອິ້ວ ຫຼືວ່າເຮົາເອົາມືສູບກະໄດ້. ນີ້ແມ່ນກົກໝາກນາວເນາະ ແຕ່ວ່າງວດໂຕນີ້ງວດທຳອິດມັນຈະໝາກບໍ່ຫຼາຍເນາະ ໝາກບໍ່ທັນໃຫຍ່. ເພາະຢູ່ສວນເຮົາຈະມີຄົບເນາະ ກົກໝາກມີ້ເນາະ ໝາກມີ້ ແລ້ວກະເຮົາຈະປູກເຄືອພູໃສ່ເນາະ. ອັນນີ້ເຄືອພູທີ່ວ່າເຮົາຄ້ຽວໝາກເນາະ ຄົນເຖົ້າຄົນແກ່ເຂົາເຈົ້າ. ແຕ່ສວນນີ້ກຳລັງມາມື້ທຳອິດເນາະ. ກົກສູງໆ ນີ້ແມ່ນກົກໝາກນາວເນາະ. ໝາກຫຸ່ງກໍມີເນາະ ໝາກຫຸ່ງ ໝາກຫຸ່ງເລີ່ມຈໍດອກ ແລ້ວກໍມີໝາກໃຫຍ່ສອງໜ່ວຍເນາະ ໝາກຫຸ່ງເຮົາ. ເຮົາຈະປູກໄວ້ຢູ່ສວນເນາະ. ອັນນີ້ກົກໝາກກ້ຽງນ້ອຍເນາະ. ຖ້າຜູ້ໃດເຂົ້າມາຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ນ້ຳສົ້ມແດ່ເດີ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ.